ພີ່ນ້ອງເອີຍ ເປີດພາບມາກໍຕອນແລງໆ ພີ່ນ້ອງເອີຍ. ໂອ້ໂທ້ ນີ້ ຕອນແລງໆ ຢູ່ສວນ ພີ່ນ້ອງເນາະ. ບ່າວຕູນກໍມາແຕ່ບ້ານ ຄ່ອນຂ້າງວ່າຢາກໄກແດ່ຈັກໜ່ອຍ ພີ່ນ້ອງເນາະ. ມາແຕ່ບ້ານກໍນີ້ແຫຼະ ຊິມາຮັບລູກຮັບເມຍເມືອບ້ານ ພີ່ນ້ອງ. ໂອ້ໂທ້ ບັນຍາກາດແລງໆ ພີ່ນ້ອງ. ທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ນີ້ ວິວທິວທັດງາມ. ໂອ້ ຄັກ ວິວ. ຕາເວັນກຳລັງຊິຕົກດິນເດີ ພີ່ນ້ອງເດີ. ນີ້ ພໍດີບ່າວຕູນກະໄດ້ມາໄວ ຊ້າຊ້ຳ ພີ່ນ້ອງ. ເພາະວ່າຫຼັງຈາກທີ່ຄຸຍເລື່ອງລາຄົມລາຄາກັບຊ່າງເພິ່ນ ຄຸຍເລື່ອງລາຄົມລາຄາເປັນທີ່ຮຽບຮ້ອຍແລ້ວ ແລ້ວກະບ່າວຕູນກະວ່າຊິມານີ້ເລີຍ. ພໍດີເມືອເຮືອນກະພໍດີ ອາເພິ່ນໂທມາ ເພິ່ນໃຊ້ວຽກ ພີ່ນ້ອງ. ອາເພິ່ນໂທມາ ເພິ່ນໃຊ້ວຽກໄປເຮືອນອາຫັ້ນ ກໍເລີຍບໍ່ໄດ້ມາໄວ ພີ່ນ້ອງ. ໄປເຮືອນອາ ແຕ່ບໍ່ໄດ້ຖ່າຍຄລິບອີ່ຫຍັງດອກ ໄປອັນນ່າ ເພິ່ນຫາບ່າວຕູນໄປຊ່ອຍວຽກຢູ່ເຮືອນເພິ່ນ. ບ່າວຕູນຊິຖ່າຍຢູ່ ແຕ່ມັນຫຍຸ້ງໆຍາກໆ ເດັກນ້ອຍຫຼາຍໆ ກໍເລີຍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ໄປ ກະຊິພາມາເບິ່ງທັງແມ່ເຖົ້າກັບເມຍ ໄດ້ເຮັດໄດ້ເສຍຫຍ້າມື້ນີ້ເທົ່າໃດ ພີ່ນ້ອງເນາະ. ພໍດີໄດ້ລົມກັນກັບເມຍວ່າໃຫ້ແມ່ເຖົ້າຊອກກັນຄົນມາເສຍຊ່ອຍຈັກມື້ ຈັກມື້ໜຶ່ງ ຄົນມາເສຍຊ່ອຍຈັກມື້ໜຶ່ງນະ ຈັກມື້ໜຶ່ງເພິ່ນ ຖ້າມີຄົນມາເສຍຊ່ອຍຈັກມື້ໜຶ່ງນີ້ ສ່ຳຫ້າຫົກຄົນກໍໂອເຄຢູ່ພີ່ນ້ອງ ອາດຈະບໍ່ແລ້ວ ແຕ່ກໍຍັງໜ້ອຍດຽວ. ແຕ່ອັນນີ້ກໍ ໂອ້ຍ ທີ່ຈິງມັນກໍບໍ່ໄດ້ກວ້າງບໍ່ໄດ້ຫຼາຍ ແຕ່ວ່າດ້ວຍຄວາມວ່າມັນເປັນຫຍ້າເນາະພີ່ນ້ອງ ມັນຮົກ ກໍເລີຍວ່າຫຼາຍ. ແຕ່ຈິງກໍບໍ່ໄດ້ຫຼາຍດອກ ກໍໜ້ອຍດຽວ. ກາເຟນີ້ພີ່ນ້ອງ ປາດໂທ້ ຕາຍແລ້ວ ກົກກາເຟນີ້ຕາຍ ບໍ່ລອດ. ເບິ່ງຊິເບິ່ງຕົ້ນເຫດຍ້ອນຫຍັງ ກົກກາເຟນີ້ມັນຕາຍຍ້ອນຫຍັງເບິ່ງພີ່ນ້ອງເອີຍ. ໂອ້ໂຫ ບໍ່ຮູ້ສາເຫດເລີຍພີ່ນ້ອງເອີຍ. ນີ້ ກົກກໍແຂງແຮງຢູ່ ນີ້ ມັນຄ້າຍໆຄືແບບວ່າມັນຫ່ຽວ ແລ້ວຄ້າຍໆຄືຖືກມອດເຈາະ ແຕ່ບໍ່ແມ່ນ ກໍແຂງແຮງຢູ່. ບໍ່ຮູ້ສາເຫດເລີຍ ມັນເປັນຮອດອາຍຸໄຂມັນຊິຕາຍແລ້ວບໍ່ຈັກ. ນີ້ ຫຍ້າຮົກຂະໜາດ. ໂອ້ ທາງນັ້ນກະກຽມເມືອແລ້ວພີ່ນ້ອງ. ແຕ່ວ່າມື້ນີ້ກະຄ່ອນຂ້າງວ່າອາກາດຄ່ອນຂ້າງວ່າດີ ສົດໃສ ຝົນບໍ່ໄດ້ຕົກມື້ນີ້ພີ່ນ້ອງ. ໂອ້ ນີ້ພີ່ນ້ອງເອີຍ ສອງຄົນເສຍຕັ້ງແຕ່ນີ້ ຫີນອັນນີ້ມານີ້ ກໍຖືວ່າໄວພໍສົມຄວນ. ສະບາຍດີເດີ. ສະບາຍດີເດີ. ເມື່ອຍພັກຜ່ອນເດີ. ສະບາຍດີເດີແມ່ເຖົ້າເດີ. ເພິ່ນໄວສົມພໍແລ້ວ ແລ້ວໄວເນາະ. ໂອ້ ໄວເນາະ ເຈົ້າອັນໃດເຮັດວຽກໄວເນາະ. ນີ້ ເພິ່ນ ພໍດີເພິ່ນຊິເມືອ ແຕ່ວ່າເພິ່ນມາຄຸຍກັບແມ່ເຖົ້າ ເພິ່ນກໍເລີຍ ຄືວ່າແຫຼະ ຄົນດຸເຮັດວຽກເນາະ ນາຊື່ບໍ່ເປັນ. ຮະ ເອື້ອຍເຈົ້າບໍ່? ໂອ້ ອາແລັບ ເຮົາເອີ້ນອາແລັບເນາະ. ແມ່ເຖົ້າບໍ່ ຫຼືວ່າອາແລັບ? ອາແລັບ ອາແລັບເນາະ. ປາກກໍບວບໆນັ້ນ. ນ້ອຍ ຫາດູນ້ອຍ ຫາດູເບືອບ. ແມ່ນຫຍັງນ້ອຍໆເບືອບ? ອາກຸອາກະ. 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 ອໍ ດຽວນີ້ນີ້ຢູ່ບ້ານນາຮັງນີ້ພີ່ນ້ອງໝົດເລີຍ. ຜູ້ນີ້ກໍເອີ້ນອ້າວ ຜູ້ນັ້ນກໍເອີ້ນລຸງ ຜູ້ນັ້ນກໍເອີ້ນນ້າບ່າວ. ນີ້ພີ່ນ້ອງ ປະມານນີ້ນີ້ ຢູ່ ເພິ່ນກໍຊິເສຍຈັກເລັກຈັກນ້ອຍນີ້. ສຽງຫຍ້າໄດ້ຢູ່ນີ້. ຄັນມີຈັກກັນ ຄັນມີຈັກ 10 ຄົນໃນມື້ດຽວນີ້ ແຄ່ແນ່ຢູ່ ຮະ ແນວໃດ? ແມ່ນ. ບອກເພິ່ນ ເອົາເຮັດ ເຮັດ ເອົາເບິ່ງ ເພື່ອວ່າເຈົ້າຢາກເວົ້າ ຢາກບັນຍາຍ. ອ້າຍມາຊ້າ ເພາະວ່າໄປເຮືອນອາ. ຈັ່ງໄດ້ຖາມຊ່າງຫັ້ນ ໄດ້ຖາມຢູ່ບໍ່? ຖາມແລ້ວຊ່າງ. ເຂົາວ່າຈັ່ງໃດ? ກະ 17 ລ້ານ ກໍຊື່ໆເດ້ ບໍ່ກ່ຽວກັບໂບກເດ້ ເຂົ້າໃຈບໍ່ຄຳວ່າກໍ? ຖ້າສົມມຸດວ່າໃສ່ອັນນັ້ນເດ້ ກັນສາດ ໂຕນັ້ນຍັງບໍ່ທັນໄດ້ລົມລາຄາໂຕນັ້ນ ໂຕໃສ່ອັນນັ້ນ ບາງເທື່ອຄັນຊ່າງເຂົາບໍ່ຮັບກະຊິຫາພີ່ນ້ອງມາເທໃຫ້ ມື້ໃດພີ່ນ້ອງທັນ. ໃສ່ກັນສາດຫັ້ນນະ. ກັນສາດໂຕໃດ? ບໍ່ມີບໍ່ກັນສາດ? ບໍ່ມີກັນສາດເຮືອນເດ້. 17 ລ້ານ. ອໍ ຈຳເປັນແຫຼະ ເພາະວ່າ ເງິນເດືອນເຮົາເດືອນໜຶ່ງບໍ່ຮອດ 17 ລ້ານ ຊິເອົາເງິນທີ່ໃສ? ກະອ້າຍລົມແລ້ວກັບຊ່າງວ່າຕິດໜີ້ໃດ ວ່າເຮົາກໍຊິຈ່າຍເດືອນລະໜ້ອຍ. ເປັນໝູ່ອ້າຍບໍ່ຊ່າງຫັ້ນ? ໝູ່. ຄັນວ່າແມ່ນໝູ່ອ້າຍກໍຕິດໜີ້ໄດ້. ແມ່ນ ໝູ່ກັນ ຄົນຮູ້ຈັກ ຮຽນນຳກັນ. ແຕ່ວ່າເຂົາຊິມາດຳເນີນມື້ໃດ? ປະມານມື້ອື່ນມື້ຮືນີ້ແຫຼະ. ມື້ອື່ນມື້ຮື ໄວແທ້. ອ້າວ ກໍຄົງຢາກໃຫ້ມັນໄວ ເຮົາຈຶ່ງຫາຊ່າງ. ຄັນຢາກໃຫ້ມັນຊ້າ ເຮົາກໍບໍ່ຫາຊ່າງ. ໂອ້ຍ ເຮົາກໍຫາພີ່ນ້ອງເລີຍ ແມ່ນບໍ່? ເອົາ ໂອ້ຍ ຕື່ມໄປຕັດກົກກາເຟ ແມ່ນບໍ່? ຄັນຢາກໃຫ້ມັນຊ້າ ກໍເຮົາກໍບໍ່ຕ້ອງຫາຊ່າງ ເຮົາກໍຖ້າພີ່ນ້ອງເອົາ. ໄປຕິ ລອງໄປເບິ່ງໜໍ່ໄມ້. ວ່າຢູ່ ມື້ວານບໍ່ຕຸນໄດ້ຊື້ຫອຍພີ່ນ້ອງເອີຍ ພໍດີເມຍໃຫ້ຊື້ຫອຍ ເລກຫອຍບໍ່ຈັກ. ເລກແມງກະເບືອ ມື້ນີ້ເລກແມງກະເບືອອອກ. ດຽວຈັກໜ້ອຍຊິລອງຍ່າງໄປເບິ່ງຫອຍ ໜໍ່ໄມ້ເນາະ. ແມ່ນ. ຈຸນລຳເລີຍ ຍ່າງໄປເລີຍ ໜໍ່ໄມ້ເດີ ຍ່າງ. ກິນໂອສະນຶກເລີ່ມຈະປັງປຶງ. ບໍ່ໄດ້ລະອຽດເດ້ ບ່າວຕູນສຽນນີ້. ຝົນບໍ່ຕົກ ບໍ່ຕ້ອງເສຍລະອຽດ. ຄັນຝົນຕົກນະ ຊ່ຳນີ້ບໍ່ຕາຍ ເວົ້າອີ່ຫຼີ ບອກຄວາມຊື່ເລີຍ. ແຕ່ກໍຊ່ຳຊາ ຊ່ຳຊານີ້ຂຶ້ນ ກົກອັນນີ້ປົກແລ້ວນີ້ ນີ້ ກົກຖົ່ວປົກແລ້ວ ຊ່ຳຊາມັນຂຶ້ນ. ຈັ່ງໃດນ້ອງວ່າຈັ່ງໃດ 17 ລ້ານ? ກະໄດ້ຢູ່. ໄດ້ເນາະ. ໄປບ້ານ ໄປບ້ານພໍ່ເຖົ້າແມ່ເຖົ້າ ກໍໄປຖາມພວກລຸງເຈົ້າລະ ມີບໍ່ເງິນຢືມເຮັດເຮືອນ? ເຮົາກະ ນ້ອງກໍບໍ່ກ້າຢືມ ເພາະວ່າເຮົາກໍຍັງບໍ່ຮູ້ອະນາຄົດຕໍ່ໄປ ບາງທີເຮົາບໍ່ມີເດ້ ບາງທີທາງເຂົາເຈົ້າເພິ່ນຢາກໄດ້ ແບບວ່າເພິ່ນຢາກໄດ້ແບບຢາກໃຊ້ດ່ວນ ເພິ່ນຂໍຄືນນຳເຮົາ ບັດເຮົາບໍ່ມີເດ້. ຄັນບໍ່ຢືມເຮົາກໍບໍ່ແລ້ວແຫຼະເຮືອນເຮົາ. ຄ່າຊ່າງ ມີແຕ່ວ່າຕິດໜີ້ເອົາ ຄັນເປັນໝູ່ອ້າຍ ບັດເງິນເດືອນເຮົາອອກ ເຮົາກໍຈຶ່ງໃຫ້. ນຳໝູ່ອ້າຍຕິດໜີ້ໄດ້ ຢ້ານລູກເມຍເຂົາແຫຼະບໍ່ໄດ້. ເພາະວ່າເຂົາກະຫາເງິນກະລ້ຽງຄອບຄົວຄືກັນ. ມີ FC ຄອມເມັນໜຶ່ງວ່າ ເພິ່ນວ່າຂໍຖາມແດ່ ເພິ່ນວ່າ ເປັນຫຍັງຄືບໍ່ເຫັນພໍ່ນ້ອງບ້ອງ ຄືບໍ່ມາຊ່ອຍວຽກ? ອັນນີ້ບໍ່ແມ່ນມີຫຍັງເດີ ຢາກຮູ້ຊື່ໆ ເພິ່ນວ່າ. ກະຊິບອກຢູ່ບ່ອນນີ້ເລີຍ ກໍຄືພໍ່ເຖົ້າບໍ່ສະບາຍ ເພິ່ນບໍ່ສະບາຍ. ແຕ່ເພິ່ນ ແຕ່ວ່າຕອນທີ່ມາເສຍຫຍ້າຢູ່ນີ້ແລກໆ ທາງພໍ່ເພິ່ນກໍໄດ້ມານຳແດ່ຢູ່ປະມານສອງສາມມື້. ຫຼັງຈາກນັ້ນພໍ່ເພິ່ນບໍ່ສະບາຍ ແລ້ວກໍບໍ່ໄດ້ມາເລີຍ. ມື້ວານນີ້ນ້ອງກໍໄດ້ລົງໄປຢູ່ ແຕ່ວ່ານ້ອງບໍ່ໄດ້ຖ່າຍຄລິບ. ລົງໄປ ແຕ່ວ່ານ້ອງບໍ່ໄດ້ຖ່າຍຄລິບ ແລ້ວກໍບໍ່ໄດ້ຂຶ້ນເທິງເຮືອນຫັ້ນນະ ລົງໄປຢູ່ກອງລ່າງ. ຂຽວອີ່ຫຼີ ຈະມັກທຳມະຊາດແມ່ນບໍ່? ບໍ່ ຂ້ອຍມັກຫ້ອງປາຕີ້. ຄືໂຫດແທ້ຕອບ. ເອີຍ ຕໍ່ເລີຍຕິ. ຕໍ່ເລີຍຕິ. ເອົ້າ ຕໍ່ເລີຍຕິ. ຈະມັກທຳມະຊາດແມ່ນບໍ່? ຢູ່ໃນຄອນເທັນນັ້ນ. ຖ້າເປັນນ້ອງນີ້ ນ້ອງມັກທຳມະຊາດຢູ່ແລ້ວ ທຳມະຊາດຂຽວເຢັນດີ. ໃຜຊິບໍ່ມັກເນາະ? ໃຜຊິບໍ່ມັກບ່ອນ ປາຕີ້ ນີ້ມີແຕ່ວ່າເປີດຕູ້. ໃຜຊິບໍ່ມັກບ່ອນອາກາດທີ່ມັນເຢັນ ບ່ອນອາກາດທີ່ແບບວ່າສົດໃສ. ເມືອກ່ອນເລີຍ ຄົນດຸ 41 ຕໍ່ ເຢ້. ພີ່ນ້ອງເອີຍເນາະ ເອົາ ກໍປະມານນີ້ພີ່ນ້ອງ ບໍ່ເສຍຈັກໜ້ອຍເມຍເສຍວ່າ ພໍດີ ພໍດີບ່າວຕູນກໍເສຍສະເໝີເລີຍ ສ່ຳເມຍເສຍໄວ້ ຕັ້ງແຕ່ພຸ້ນເດ້ ເບິ່ງນ້ອຍໆ ຕັ້ງແຕ່ພຸ້ນເດ້ ບ່າວຕູນເສຍ ມາພີ້ ຫ້ອງເອ ເຈົ້າ ຢ່າເວົ້າເດີ ມາ ຢ່າຢ້ານເວົ້າ ຮະ ໄປຫາເບິ່ງໜໍ່ໄມ້ກັນໄປ. ເຈົ້າຄືມັກເວົ້າເບິ່ງເອ. ໂອເຄ ພີ່ນ້ອງເອີຍ ກໍປະມານນີ້ເດີ ພີ່ນ້ອງເດີ ກໍຍັງຫຼາຍເຕີບ ນີ້ ກໍຢ່າວ່າກັນເດີ ພີ່ນ້ອງ ບ່າວຕູນກໍມາເສຍແຕ່ ຄາວດຽວໜ້ອຍໜຶ່ງ ກໍຢ່າວ່າກັນເນາະ ເພາະວ່າບ່າວທູນກໍຍອມຮັບວ່າມາຊ້າແດ່ຈັກໜ້ອຍ ເພາະວ່າໄປວຽກ ຫຼັງຈາກທີ່ຄຸຍເລື່ອງຄ່າຊ່າງແລ້ວກໍໄປເຮືອນອາ ເຮືອນອາກໍເລີຍບໍ່ໄດ້ມາ ເລີຍໄດ້ມາຊ້າ. ພໍດີໄດ້ມາຮັບເມຍເລີຍ ແລ້ວກໍນີ້ກໍພາກັນເລີກແລ້ວຫັ້ນ. ປາດໂທ້ ມັນມ່ວນນະພີ່ນ້ອງເອີຍ ຢູ່ກັບທຳມະຊາດຈັ່ງຊີ້ ມັນມ່ວນ. ເສຍຕອນເຊົ້ານີ້ ແຕ່ນີ້ເດ້ ນີ້ ກໍຖືວ່າໄວແລ້ວນີ້. ຢາກມີດິນເປັນຂອງເຮົາເອງເນາະ. ຄັນມີດິນເປັນຂອງເຮົາເອງນີ້ ໃຊ້ຊີວິດເຮົາບໍ່ຢ້ານ. ຄັນມີຂອງເຮົາເອງ ເຖິງແມ່ນວ່າຈະບໍ່ຫຼາຍ ແຕ່ຖ້າມີຂອງເຮົາເອງ ສ່ຳຂະໜາດ ກໍສ່ຳພໍຢູ່ພໍກິນ. ເອົາສ່ຳໜ້ອຍໜຶ່ງ ຕອນນີ້ ຕອນເຮົາບໍ່ມີຕອນນີ້ເລີຍຊະ ເອົາສ່ຳ ສົມມຸດ 60 ຄູນ 60 ບໍ່ຮອດເຮັກຕາກໍໄດ້ ພໍໄດ້ປູກກາເຟ. ແນວໃດ 60 ຄູນ 60? 60 ຄູນ 60 ຂະໜາດດິນຫັ້ນນະ ບໍ່ຕ້ອງຮອດເຮັກຕາກໍໄດ້ ພໍໄດ້ປູກກາເຟ ແລ້ວກໍໄດ້ແຍງ ແລ້ວກໍໄດ້ ແລ້ວບ່າວຕູນເຊື່ອວ່າຖ້າມີດິນນີ້ ເຮົາສາມາດເອົາດິນຕອນນັ້ນມາຮອງຊີວິດເຮົາໄດ້ເລີຍ. ຮອງແນວໃດ? ຄືເຮົາມີດິນປຸບ ເຮົາກໍໄດ້ປູກກາເຟ ເຮົາກໍສາມາດຮອງດິນ ຮອງຊີວິດເຮົາໄດ້ເລີຍ. ເຮົາບໍ່ຕ້ອງຢ້ານວ່າເຮົາບໍ່ມີອັນຈະກິນ. ໄປ ດຽວພີ່ນ້ອງເອີຍ ດຽວນ້ອງບອງກັບບ່າວຕູນກໍຊິລອງຍ່າງໄປເບິ່ງໜໍ່ໄມ້ບ່ອນເກົ່າຫັ້ນແຫຼະ ບ່ອນເຮົາເຄີຍໄປມື້ນັ້ນນີ້ ບ່ອນນີ້ ເພາະວ່າບ່າວຕູນໄດ້ຊື້ຫອຍມື້ວານນີ້ ຊື້ຫອຍແລ້ວກໍບໍ່ຮູ້ຊິເຮັດກິນກັບຫຍັງ. ໄປພີ່ນ້ອງເອີຍ ນີ້ທາງນັ້ນກໍກຽມເມືອແລ້ວ ແຕ່ວ່າກໍ ນີ້ແດນ ສ່ຳໃດແດນ? ນີ້ເດ້. ອັນນີ້ບໍ່ແມ່ເຖົ້າມາເສຍຫົກເຈັດມື້? ແມ່ນ ແຕ່ພຸ້ນ ເພິ່ນເສຍແຕ່ພຸ້ນແລ້ວເນາະ. ແມ່ນ. ໂອ້ ເພິ່ນເສຍອ້ອມ ເສຍອ້ອມ. ໂອ້ໂຫ ແມ່ເຖົ້າເສຍອ້ອມພີ່ນ້ອງເອີຍ ອ້ອມຕາມແດນເລີຍ. ກໍດີຄືກັນ ເພິ່ນເສຍຕາມອ້ອມ ຕາມແດນເນາະ ເພາະວ່າຕອນໃດເພິ່ນບໍ່ມາ ແຕ່ນີ້ເດີ ເຮົາມີເວລາມາ ນີ້ເດີ ເຮົາກໍຮູ້ ນ້ອງຊິບອກເຈົ້າ ນີ້ແດນ ນີ້ ເຈົ້າຄິດວ່າຫຼາຍບໍ່? ໃສ ເບິ່ງ ບ່ອນທີ່ເຮົາເສຍແລ້ວນີ້ເບິ່ງ ງາມເລີຍ ໂອ້ ຖົ່ວດິນ ງາມແຮງ. ບໍ່ໄດ້ສະອອນດອກ ອັນນັ້ນ ອ້າຍບໍ່ໄດ້ສະອອນຖົ່ວດິນ ອ້າຍສະອອນກາເຟນີ້ນະ. ໂດຍ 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 ໄປກ່ອນເລີຍ. ເພິ່ນເມືອແລ້ວພີ່ນ້ອງເອີຍ. ອັນນີ້ແມ່ນນ້າບ່າວຂອງນ້ອງບອງເພິ່ນ ເພິ່ນກໍມາຊິມາປູກຖົ່ວດິນຢູ່ນີ້ຄືກັນ. ເຫັນບໍ່ໜໍ່ໄມ້? ໃສ? ໂອ້ ປາດ ມັນອອກແລ້ວພີ່ນ້ອງເອີຍ. ເຫັນແລ້ວ ເຫັນແລ້ວໜໍ່ໄມ້ ນີ້. ບໍ່ມີບໍ່ແວກໃຫຍ່? ບໍ່ມີ. ຂຸດເລິກໆ ນີ້ ປາດໂທ້ ເຂົາຍັງບໍ່ທັນໄດ້ມາເອົາ. ຫາກິນ ຫາກິນ ຫາກິນແບບ ຫັກເລີຍ. ເຈົ້າຫັກເປັນບໍ່? ປາດໂທ້ ຍັງເດ້ນີ້ ຍັງຍາວເດ້ນີ້ ສ່ຳນີ້. ຢ່າແຫຼະ. ເຈົ້າຫັກເປັນບໍ່? ເຈົ້າຫັກເປັນບໍ່? ເປັນ. ຫັກໜໍ່ໄມ້ ຫຼື ຫັກຂ້ອຍ? ຫັກໝົດສອງ. ອໍ ນີ້ທາງນີ້ ເພາະວ່າມື້ວານນີ້ໄດ້ຊື້ຫອຍ ໜໍ່ໄມ້ປົນຫອຍນະ ປູ້ ຄຸ້ມແຊບ ບໍ່ຢາກຊິວ່າເລີຍພີ່ນ້ອງເອີຍ. ເຫັນບໍ່? ບໍ່ເຫັນເດ້. ໄປ ຍ້າຍ ໃຫຍ່ສ່ຳນີ້ນີ້ ຈັກສາມໜໍ່ນີ້ ສີ່ໜໍ່ ໂອເຄແລ້ວ. ເຫັນບໍ່ຢູ່ນີ້? ບໍ່ໄດ້ເຫັນ. ລອງເບິ່ງເບິ່ງ. ບໍ່ເຫັນເລີຍ. ທັນໄດ້ອອກຊ້ຳ. ໄດ້ບໍ່ສ່ຳນີ້? ໄດ້ ສ່ຳນັ້ນແຮງແຊບແທ້. ຕົວຢູ່ໜໍ່ດິນນີ້ແຫຼະແຮງຄັກ ແບບມັນບໍ່ຂົມ ຫອມ. ໄປ. ໄດ້ຍັງ? ຍັງບໍ່? ຢູ່ນີ້ເພິ່ນປູກກັນຜັກກາດພີ່ນ້ອງ ບໍ່ແມ່ນຜັກກາດ ຜັກຊູ ຍັງບໍ່ທັນໄດ້ໃຫຍ່ເນາະ. ຍັງນ້ອຍໆຢູ່ ທັນໄດ້ໃຫຍ່. ອັນເດ້ ນີ້ ຈົນສູງແລ້ວເດ້ ຢູ່ເທິງກໍມີ. ໃຊ່ ເດ້. ບໍ່ແມ່ນເຂົາບໍ່ມາເລາະຂຸດນີ້ເນາະ? ພວກມາຢູ່ນີ້ຫັ້ນແຫຼະ. ດີແລ້ວ ມື້ນີ້ເຂົາບໍ່ໄດ້ມາເອົາ ເປັນຕາຂອງເຮົາແລ້ວ ມື້ນີ້ຕາຂອງເຮົາແລ້ວ. ຍັງເລິກບໍ່? ຮະ? ນີ້ ແຮງເລິກແຮງດີເດ້. ຂຸດເລິກບໍ່ໄດ້ເດ້. ມັນ ຕົວຢູ່ ໜໍ່ຕົວຢູ່ໃນດິນນີ້ແຫຼະມັນແຊບ. ຫັ້ນ ເຫັນບໍ່ ເວລາເຈົ້າຕັດຫັ້ນມັນອ່ອນ. ນີ້ສະແດງວ່າຍັງນີ້ ຍັງ. ປາດໂທ້ ພີ່ນ້ອງເອີຍ ນີ້ ມານໆ ມື້ນີ້. ໂພນ ໂອ້ ມີສອງສາມໜໍ່ເລີຍຢູ່ຫັ້ນເນາະ. ນີ້ ແຫະ ຄັນໄດ້ຫຼາຍນີ້ ມີແຕ່ບ່ອນນີ້ ແລ້ວກໍໂອເຄແລ້ວເດ້ນີ້ ແຮງແຊບເດ້ໜໍ່ນີ້ເດ້. ອັນນີ້ຍັງນ້ອຍເດີ ບໍ່ເອົາ. ບັດມາມື້ໜ້າຈຶ່ງເອົາ. ປາດ ມີມື້ໜ້າອີກ. ຟັງເດີພີ່ນ້ອງເດີ ເມຍວ່າມື້ໜ້າອີກ. ມາມື້ໜ້າອີກ ເມຍວ່າ. ນີ້ ສ່ຳນີ້ໄດ້ລະ. ຄືເຮົາມາຊ່ວງນັ້ນນີ້ ຝົນເລີ່ມຕົກແດ່ ມັນຍັງບໍ່ຂຶ້ນພີ່ນ້ອງ. ອັນນີ້ຝົນມັນຕົກຫຼາຍເດືອນແລ້ວ ມັນກະ ໜໍ່ມັນກະເລີ່ມຂຶ້ນແລ້ວ. ນີ້ ປາດໂທ້ ຄັກໆໆໆ ພີ່ນ້ອງ ນີ້ ອູ້ຍ. ນີ້ ພໍແລ້ວບໍ່ຈັກ. ໂອ້ ຢູ່ນີ້ພີ່ນ້ອງ ຫຼາຍເລີຍນີ້ ນີ້ຫຼາຍ ແຕ່ວ່າຍັງນ້ອຍ ຍັງຕ່ຳຢູ່ ເອົາບໍ່ໄດ້ ເອົາກໍພໍແຕ່ເສຍດາຍຊື່ ໃຫ້ມັນສູງກ່ອນນີ້ກ່ອນ ອີກປະມານສອງມື້ ຫຼື ສາມມື້ ພໍດີງາມເລີຍຫັ້ນນີ້. ໄປເບິ່ງກົກຕໍ່ໄປພີ່ນ້ອງເອີຍ. ໂອ້ ກົກນີ້ກໍຫວັງວ່າຈະມີ. ບໍ່ມີກົກນີ້. ບໍ່ມີເລີຍ ກົກນີ້ ໄມ່ມີເລີຍ. ທຳມະດານີ້ ທຳມະດານີ້ຄັນຊິມີກໍເຫັນເລີຍເດ້ ບໍ່ມີ. ກະ ໄປລ້າງເຈງແອນລະ. ເພິ່ນກໍຊອກຫາກັນບໍ່? ຫຶ? ເພິ່ນກໍຫານໍກັນບໍ່? ອໍ ເພິ່ນນອນຢູ່ນີ້ບໍ່ນະ? ແມ່ນ. ນ້າບ່າວນ້າສາວຄືກັນນັ້ນ. ໄປກົກນັ້ນອີກ. ກົກໃດ? ປູ້ນ. ມາເລີຍ. ເອົານໍນີ້ ຄັນມີສຽມນີ້ ເອົາງ່າຍ ສະບາຍ. ສຽມຂຸດປຶບໆໆໆ ໄດ້ຂຸດເລິກກໍໄດ້ສຽມ. ກົກນີ້ຄືຢູ່ເດ້ ຊິມີ ແຕ່ກໍບໍ່ມີ. ເອີຍ ວ່າຄືຊິມີ ແຕ່ກໍບໍ່ມີ. ນີ້ ໄມ່ມີ. ມັນມືດແລ້ວກະງຶດຄືກັນ ຈັກມັນຂຶ້ນຍາມໃດເນາະ ກົກນີ້ເນາະ. ມຶງກົກມັນຫຼາຍຢູ່. ຮາຊາ ໄປ ພໍລະ ສ່ຳນີ້ກໍພໍກິນແລ້ວ. ບໍ່ມີພີ່ນ້ອງເອີຍ. ໄປເມືອເຮົາ ສ່ຳນີ້ກໍພໍໄດ້ກິນແລ້ວ. ໄປເມືອພີ່ນ້ອງເດີ. ທ້ອງຟ້າກະເລີ່ມມືດແລ້ວ ເພາະວ່າຕາເວັນກະກຳລັງຊິລັບຂອບຟ້າ ເລີ່ມມືດ. ມັກເດ້ພີ່ນ້ອງເອີຍ ມັກຍາມນີ້ກະມັກກັນນີ້ແຫຼະ. ຄັນຝົນບໍ່ຕົກ ສະເພາະຍາມນີ້ຝົນບໍ່ຕົກແດ່ ມັກອາກາດຍາມແລງພີ່ນ້ອງ. ຍາມແລງຈັ່ງຊີ້ ໂອ້ ຕົ້ນໄມ້ ມີຫຍັງຕ່າງໆ ຂຽວ ແລ້ວກະບວກກັບແສງແດດອ່ອນໆສ່ອງໃສ່ ແລ້ວກະສຽງຈັກກະຈັ່ນຮ້ອງຈັ່ງຊີ້ ໂອ້ຍ ຄືກັບສຽງເພງເພງໜຶ່ງຫັ້ນນະພີ່ນ້ອງເອີຍ ຄືກັບສຽງເພງເພງໜຶ່ງເລີຍ ມາປະສົມປະສານ ສຽງຈັກກະຈັ່ນ ສຽງທຳມະຊາດ ສຽງນີ້ສຽງນັ້ນ ສຽງລົມປະປົນກັນຢູ່ຫັ້ນ ມັກພີ່ນ້ອງເອີຍ. ນີ້ກຳລັງເດີນທາງເມືອເດີພີ່ນ້ອງເດີ. ເມຍວ່າ ເຈົ້າຄືເຮັດແບບນີ້ ບັດບໍ່ພໍຊິເລີກຈຶ່ງມາວ່າ ບໍ່ໄດ້ຕັ້ງໃຈ ບໍ່ໄດ້ຕັ້ງໃຈວ່າຊິມາຊັ້ນ ຄືໄປວຽກ. ຄວາມຈິງບ່າວຕູນກໍຕັ້ງໃຈວ່າຊິມາໄວຫັ້ນແຫຼະ ມາເສຍຫຍ້າຊ່ອຍເພິ່ນ ແຕ່ຄາວຽກຢູ່ເຮືອນ ໄປເຮືອນອາກໍເລີຍບໍ່ໄດ້ມາ. ກະ ແຕ່ວ່າກະມາມື້ນີ້ກະໄດ້ປະໂຫຍດຢູ່ພີ່ນ້ອງ. ນີ້ມາຫາໜໍ່ໄມ້ ມາຫາໜໍ່ໄມ້ຊ່ອຍເມຍ ພໍໄດ້ແກງກັບອັນຫອຍແຊບໆ ພີ່ນ້ອງ ແກງຫອຍແຊບໆ. ນີ້ພາຍກະເປົາ ໂອ້ ຊູ ເອົ້າ ລົດເຮົາເສຍ. ນີ້ຫຍັງເສຍ? ແມ່ນຫຍັງເສຍ? ປິດຄລິບຢູ່ນີ້ເລີຍບໍ່? ຢູ່ນີ້ແຫຼະ. ໄດ້ແລ້ວສ່ຳນີ້ ສ່ຳເຮັດເຂົ້າເບືອ. ເຮັດເຂົ້າເບືອກິນເນາະ. ເອົາ ຈັບກ້ອງ ສະປີດລົດກ່ອນ. ຕອນນີ້ເວລາປະມານໄດ້ແລ້ວ 6 ໂມງເດີພີ່ນ້ອງເດີ. ໄປຂຶ້ນ. ຍັງບໍ່ກ້າ. ຂຶ້ນເລີຍ. ໄປກ່ອນ. ຂຶ້ນເລີຍ ແລ້ວກໍເປີດເລີຍ. ຮະ ຂຶ້ນມາ. ເປີດຫຍັງ? ອ້າວ ກຳລັງເລີກເມືອເດີພີ່ນ້ອງ ກຳລັງອອກເດີນທາງ. ຄ່ອຍເດີ. ມີຂຸມຢູ່ນີ້. ສວນກາເຟຫວຽດ ວ້າ ຄວາມດົກເບິ່ງ. ເປັນຕາສະອອນແທ້ເດ້ ກາເຟຫວຽດນີ້ ໂອ້. ເບິ່ງ ບໍລິສັດຫວຽດ. ໂອ້ ລັກຖ່າຍ ລັກຖ່າຍກາເຟແມ່ຂ້ອຍບໍ່? ເອົາ ຈົບຄລິບເລີຍ. ໄປເດີນທາງພີ່ນ້ອງ. ກໍຢ່າລືມຕິດຕາມການເດີນທາງຂອງພວກເຮົາ ຕັ້ງແຕ່ນີ້ຮອດເຮືອນໄປ. ຍັງບໍ່ຈົບບໍ່? ຮອດກາເຟນ້ອຍ ກາເຟບໍ່ຕູນນີ້. ໂອ້ຍ ໄດ້ສ່ຳນີ້ນີ້ ໂອ້ ນອນຫຼັບຝັນດີແລ້ວເນາະ ຄັນໄດ້ສ່ຳນີ້ ແລ້ວກໍກາເຟງາມສ່ຳນີ້ເດ້. ແມ່ນ ມີກຳລັງໃຈໄປຖ່າຍຄລິບຊ່ວຍເຫຼືອສັງຄົມແລ້ວ ຄັນມີສ່ຳນີ້ອີ່ຫຼີ ເຮົາບໍ່ຕ້ອງອຶດລະ ເງິນເຕີມນ້ຳມັນບໍ່. ຈົນຮອດພຸ້ນ ແມ່ນບໍລິສັດຫວຽດໝົດເດີພີ່ນ້ອງ. ແຕ່ກີ້ກະມັນເປັນບໍລິສັດຂອງໄທ ແຕ່ວ່າໄທເຮັດກາເຟບໍ່ງາມ ກໍເລີຍຄົນຫວຽດຂໍຊື້. ແຕ່ວ່າປີນີ້ຄົນຫວຽດເຮັດບຸກເບີກເບິ່ງ ຈົນປູກກາເຟແລ້ວ ກາເຟງາມແຫຼະ. ຕາເວັນຊິຕົກດິນ ຄົນງາມ. ເນາະ ຕອນນີ້ກະຮອດເສັ້ນທາງງາມແລ້ວ ມີແຕ່ທົ່ງນາ. ໂອ້ ເບິ່ງ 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 ຢູ່ເບິ່ງທົ່ງນາຄືກັນ. ໜ້ອຍເດີ ຜົມຈະປາດຖອນ. ຮອດເຮືອນແລ້ວ ຮອດເຮືອນແລ້ວ. ໂອ້ເຈົ້າ ໂອ້ເຈົ້າ ກຸກກິກ ກຸກກິກ ກຸກກິກ. ບໍ່ມີດອກ ກຸກເກກເຈົ້າຫັ້ນ ກຸກເກກເຈົ້າບໍ່ຢູ່ ກຸກເກກເຈົ້າບໍ່ຢູ່ ມັນໄປຫຼິ້ນ. ໂອເຄ ນີ້ກຸກເກກແມ່. ໃສ່ລູກເຈົ້າ. ເອົາ ລຽບຮ້ອຍພີ່ນ້ອງ ຮອດເຮືອນຮອດຊານແລ້ວເດີພີ່ນ້ອງເດີ ຕອນນີ້. ໂອ້ ຜັກຄູ່ນີ້ງາມອີ່ຫຼີນີ້ ແຕ່ວ່າໄກ່ຕອດເບິດນີ້ ມັນຫຼຸດເລີຍ ໄກ່ຕອດ. ໂອເຄພີ່ນ້ອງເນາະ ກະ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີເນາະ. ກໍຂອບຄຸນຂອບຄຸນຜູ້ໃຫຍ່ໃຈບຸນເດີ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແລະກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳລວຍເບິດສູ່ຄູ່ສູ່ຄົນ ຮັກແພງກັນຄືເກົ່າພີ່ນ້ອງ. ເຈີກັນຄລິບຕໍ່ໄປ ຄລິບນີ້ສະບາຍດີເດີພີ່ນ້ອງ ໄປ.